ສະບາຍດີ ຂ້າພະເຈົ້າ ມະນີວອນ ພົມມະລິນ ມາເລົ່າເລື່ອງສັ້ນ ຄ້າງຄືນໃນປ່າເລິກ ເຊິ່ງເປັນບົດປະພັນ ຫຼືວ່າບົດຂຽນຂອງຈັນທີ ເດີນສະຫວັນ. ບົດເລື່ອງສັ້ນເລື່ອງນີ້ໄດ້ຮັບລາງວັນສີໄລປະຈຳປີ 1999. ມື້ໜຶ່ງຂອງຕົ້ນລະດູຝົນ ປີ 1960 ທາງສຳນັກງານແຂວງວຽງຈັນຕາເວັນຕົກ ໄດ້ມອບໝາຍໜ້າທີ່ໃຫ້ນາງ ໝາຍໃຈ ຜູ້ເຊິ່ງເປັນຫົວໜ້າສະມາຄົມແມ່ຍິງລາວຮັກຊາດຂອງແຂວງ ໄປເຂດຫ້ວຍຫວາຍບ້ານປ່າ ເພື່ອສ້າງຕັ້ງສະມາຄົມແມ່ຍິງລາວຮັກຊາດ ຈາກສຳນັກງານແຂວງໄປຫາບ້ານດັ່ງກ່າວ ຕ້ອງກິນເວລາໄປໜຶ່ງມື້ ຍ້ອນໃຜກໍຄິດວ່າຍ່າງມື້ດຽວກໍຮອດ. ນາງ ໝາຍໃຈ ຈຶ່ງບໍ່ໄດ້ຖືຫຍັງໄປນຳ ນອກຈາກສິ້ນເສື້ອແນວລະຊຸດ ເພື່ອແຫ່ທາງເວລາອາບນ້ຳ. ສິ່ງສຳຄັນທີ່ນາງເອົາຕິດຕົວໄປນຳມີເອກະສານ ແລະ ມີດນ້ອຍດວງໜຶ່ງ. ຜູ້ທີ່ທາງແຂວງແຕ່ງຕັ້ງໃຫ້ເປັນເພື່ອນພາທາງ ແລະ ທັງເປັນຫົວໜ້າປ້ອງກັນແກ່ນາງ ໝາຍໃຈ ແມ່ນທ້າວ ເຍຍເຈີ ຄົນຊົນເຜົ່າມົ້ງ ມີຖິ່ນກຳເນີດຢູ່ເຂດຜາຂາວພູແຊ. ກຳພ້ອຍພໍ່ແມ່ແຕ່ເວລາຍັງນ້ອຍ. ພໍ່ເປັນທະຫານຂອງທ່ານທ້າວຕູ້ ວີລະຊົນແຫ່ງຊາດລາວ. ພໍ່ຂອງເຍຍເຈີເສຍຊີວິດຢູ່ບັ້ນຮົບສາມແຈ ແຂວງຊຽງຂວາງ ປີ 1953. ເຍຍເຈີໄດ້ເຂົ້າມາປາກົດຕົວຢູ່ສຳນັກງານແຂວງວຽງຈັນຕາເວັນຕົກໃນທ້າຍປີ 1959 ປະຈຳການຢູ່ໝວດທະຫານປ້ອງກັນສຳນັກ. ເວລາເດີນທາງ, ນາງ ໝາຍໃຈ ບອກໃຫ້ເຍຍເຈີຍ່າງກ່ອນ ໃນໄລຍະຫ່າງກັນປະມານ 4-5 ຫຼາ ເພື່ອກັນດີກວ່າແກ້. ເວລາໃດນາງ ໝາຍໃຈ ກໍກຳມີດນ້ອຍແໜ້ນຢູ່ໃນກຳມື. ສ່ວນທ້າວ ເຍຍເຈີ ນອກຈາກພາຍຖົງຍ່າມໜຶ່ງໜ່ວຍ, ບ່າຂອງທ້າວຍັງພາຍປືນກະບິນໜຶ່ງກະບອກ ພ້ອມດ້ວຍລູກແຕກມືແຂວນແອວສາມໜ່ວຍ. ມືຂອງທ້າວເບື້ອງໜຶ່ງຖືບັ້ງປູນ, ເພາະໃຜໆກໍຮູ້ດີວ່າ ທາກລ່ອງຕ້ອນອຸດົມສົມບູນຫຼາຍ. ໃນຕະຫຼອດ 2 ຊົ່ວໂມງທຳອິດແຫ່ງການເດີນທາງຮ່ວມກັນ, ຜູ້ໜຶ່ງເປັນຊາຍຊະກັນໜຸ່ມແໜ້ນ, ອີກຜູ້ໜຶ່ງເປັນຍິງສາວສວຍງາມ, ມີຖານະເປັນພະນັກງານນຳພາ, ເປັນທີ່ເຄົາລົບຢຳເກງຂອງທ້າວ ເຍຍເຈີ. ເຂົາທັງສອງບໍ່ໄດ້ປາກ ຫຼື ສົນທະນາກັນແມ່ນແຕ່ຄຳດຽວ. ນາງ ໝາຍໃຈ ເປັນຍິງສາວປະຕິວັດ, ບໍ່ເຄີຍອໍແອກັບຜູ້ຊາຍ, ທັງທີ່ໄລຍະຜ່ານມາ ມີອ້າຍບ່າວທະຫານຫຼາຍປະເພດ, ນັບທັງພະນັກງານຊັ້ນກອງຮ້ອຍ, ກອງພັນມາຕິດຕໍ່ຢາກທຳຄວາມເຂົ້າໃຈກ່ຽວກັບອະນາຄົດ, ຂໍຄວາມເຫັນອົກເຫັນໃຈຈາກນາງ. ແຕ່ທຸກສະຫາຍເຫຼົ່ານັ້ນກໍຖືກຕີຖອຍຢ່າງງຽບໆ. ນາງ ໝາຍໃຈ ມັກຈະໜ້າແດງຂຶ້ນ ເມື່ອພວກເພື່ອນຍິງສາວຮຸ່ນດຽວກັນ ມັກຍໍວ່ານາງເປັນຍິງສາວທີ່ມີສະເໜ່ດຶງດູດຝ່າຍກົງກັນຂ້າມ. ຍິງສາວສ່ວນຫຼາຍມັກຈະໃຫ້ຜູ້ອື່ນຍົກຍ້ອງວ່າຕົນເອງສວຍງາມ, ແຕ່ສຳລັບນາງ ໝາຍໃຈ ໃນສະພາບເສິກເສືອເໜືອໃຕ້ເຊັ່ນນີ້ ຈະເອົາຈິດໃຈມາແຕ່ໃສ ເພື່ອຄິດເຖິງມັນ. ຍ້ອນແນວນັ້ນ ໄລຍະທາງເກືອບ 30 ກິໂລແມັດຜ່ານໄປ. ນາງໄມໃຈທຳທ່າຂຶງຂັງ ບໍ່ຍອມຍ່າງເຂົ້າໃກ້ເຢຍເຈີ ແລະ ທາງຝ່າຍເຢຍເຈີເອງ ກໍບໍ່ໄດ້ສົນໃຈກັບນາງພໍໜ້ອຍ. ບາດຍ່າງຂອງເຢຍເຈີໄວປານກັບເຍືອງ ຈົນເຮັດໃຫ້ນາງໄມໃຈຕ້ອງເຄິ່ງແລ່ນ ຈຶ່ງແນມເຫັນສົ້ນນ່ອງຂອງເຢຍເຈີ. ຂ້ອຍເມື່ອຍຫຼາຍ, ຢຸດເຊົາເອົາແຮງກ່ອນເຖາະ. ຫ້ວຍສາຍນີ້ຈະແມ່ນມັນເຊາະໃສ, ຂ້ອຍຢາກດື່ມນ້ຳ. ເຢຍເຈີບໍ່ໂຕ້ຕອບຫຍັງ, ມີແຕ່ຖອດມີດຄູ່ຊີບອອກມາ, ເບັດໜ້າເຂົ້າໄປຫາຕົ້ນກ້ວຍແຄມທາງ, ຕັດເອົາໃບຂອງມັນມາປູຢູ່ເທິງພະລານຫີນແຄມຫ້ວຍ, ພ້ອມທັງຕັດບັ້ງທິ່ງລົງໄປໂຕ່ງເອົານ້ຳຂຶ້ນມາພາດໃສ່ໂງ່ນຫີນກ້ອນໜຶ່ງ. ເອົາມືລ່ວງເຂົ້າໄປໃນຖົງຍ່າມ, ດຶງເອົາຫໍ່ເຂົ້າ ແລະ ອາຫານແຫ້ງອອກມາກອງໄວ້ເທິງພະລານຫີນທີ່ມີໃບຕອງຮອງ. ເຈົ້າຄົງຈະຫິວຫຼາຍ, ຟ້າວກິນ ແລະ ອອກເດີນທາງ. ທ້າວທັງເວົ້າ ທັງຍ່າງໄປນັ່ງຢູ່ໂງ່ນຫີນດ້ານໜຶ່ງ. ອ້າວ, ເຈົ້າກໍເຂົ້າມາກິນນຳຂ້ອຍແມ້. ບໍ່, ຂ້ອຍບໍ່ທັນຫິວ, ຫາລະກິນໂລດ. ທ້າວທັງເວົ້າ ທັງເອົາມີດປາດເລັບມືເສີຍ ໂດຍບໍ່ເບິ່ງຮອດໜ້າຂອງນາງ. ພໍແຕ່ນາງບ້ວນປາກ ແລະ ດື່ມນ້ຳ, ເຢຍເຈີອອກປາກຊັກຊວນຄ້າຍກັບອອກຄຳສັ່ງ. ໄປກັນເຖາະ, ຄືນຊັກຊ້າຈັກໜ້ອຍຝົນຫ່າຫຼວງທັ່ງລົງມາ ແມ່ນບໍ່ເຖິງຈຸດໝາຍ. ເຖິງວ່ານາງໄມໃຈເຄີຍເປັນນັກຮົບປະຕິວັດມາເປັນເວລາເກືອບທົດສະຕະວັດໜຶ່ງ, ເຄີຍຊິມລົດຊາດແຫ່ງຄວາມລຳບາກກັນດານນານາປະການຢູ່ໃນປ່າດົງ, ແຕ່ນາງກໍຮູ້ສຶກວ່າ ເຢຍເຈີເປັນຊາຍຊະກັນທີ່ແຂງແຮງ, ທ້າວຍ່າງໄວພິລຶກ ແລະ ສິ່ງທີ່ນາງບໍ່ມັກທີ່ສຸດແມ່ນກິລິຍາທ່າທີຂອງທ້າວແຂງກະດ້າງ ແລະ ເຢັນຊາ. ໃນຕະຫຼອດເສັ້ນທາງ, ສີໜ້າຂອງທ້າວເຄັ່ງປານກັບໜ້າກອງເອົາຊື່ໆ. ເປັນຫຍັງນໍ? ທາງຫົວໜ້າປ້ອງກັນຂອງສຳນັກແຂວງ ຈຶ່ງເອົາທ້າວຊ້າຄົນນີ້ມາເປັນເພື່ອນຮ່ວມທາງກັບຕົນ. ປ່າດົງພົງໄພຂອງເຂດລ່ອງສັນ ລ່ອງຕ້ອນ ຈັ່ງແມ່ນມັນອຸດົມສົມບູນ, ເປັນປ່າດົງທີ່ຊຸ່ມເຢັນດີ, ເຕັມທີ່ແຕ່ທາກຫຼາຍໂພດ. ພໍແຕ່ໄດ້ຍິນສຽງຄົນຍ່າງ, ຈຳພວກທາກກໍໂງ່ຫົວຊີ້ເກເດຂຶ້ນມາຕ້ອນຮັບແຂກເປັນຍົວໆ. ພວກເຂົາກົ້ມລົງປິດທາກອອກເທື່ອລະສີ່ຫ້າໂຕພາບດຽວ. ເຢຍເຈີຍື່ນບັ້ງປູນໃຫ້ນາງໝາຍໃຈ. ພໍແຕ່ເອົາປູນແຕະໃສ່, ທັນທີທັນໃດ ທາກກໍຫຼົ່ນລົງຍົວໆ. ນອກຈາກທາກແລ້ວ, ສອງຟາກທາງຍັງເຫັນນົກຄໍ່, ໄກ່ຂວາ, ໄກ່ປ່າ ແລ່ນສວານສົນໄປມາ, ພ້ອມທັງສົ່ງສຽງຮ້ອງທ້ວງດັງກະຕາກະຕາ. ນານໆ ຈະເຫັນຝູງໝູປ່າແລ່ນເປັນຜຶ້ງຕັດໜ້າ. ແນມຂຶ້ນເທິງປາຍຍາງ, ເຫັນຈຳພວກລີງຂ່າງ ແລະ ທະນີເຕັ້ນຂວາງໆ ດ້ວຍຄວາມກະຫຼົກກະຫຼົນ, ຍ້ອນພວກມັນເຫັນມະນຸດເຂົ້າມາຖິ່ນຂອງມັນ. ຮອດບ່າຍ, ທ້ອງຟ້າເລີ່ມມືດຄຶ້ມ, ສຽງຟ້າຮ້ອງດັງກ້ອງໄປທົ່ວພູຜາປ່າດົງ. ບໍ່ພໍຄາວ ກໍເຫັນແສງເຫຼື້ອມມິບໆ ມາບໆ ພ້ອມທັງສຽງຟ້າຜ່າດັງຄຶມໆ. ເຢຍເຈີຫັນໜ້າຄືນຫຼັງບອກ, ພວກເຮົາພັກເຊົາໜ້ອຍໜຶ່ງ, ຝົນໝາກເຫັບໃກ້ຈະຕົກລົງມາແລ້ວ. ເຍຍເຈີຖອດມີດໄປຕັດເອົາໃບຕອງ ແລະ ໃບຕາວຂ້າງທາງມາປຸກເປັນຊຸມ ຄືຊຸມພົກກະຮອກ ພ້ອມທັງບອກໃຫ້ໝາຍໃຈເຂົ້າໄປນັ່ງຊົ້ນຢູ່ຂ້າງໃນ. ສ່ວນທ້າວເອງໄປນັ່ງລີ້ຝົນຢູ່ກ້ອງກົກຕາວ. ມືຂວາຂອງທ້າວຊູຕອງກ້ວຍຂຶ້ນປົກຫົວ. ຟ້າລັ່ນກ້ອງອີກເທື່ອໜຶ່ງ, ໝາກເຫັບໜ່ວຍໃຫຍ່ສ່ຳໝາກຂາມປ້ອມ ກໍຕົກປົກເປັກ ປົກເປັກ. ຈາກນັ້ນ ຝົນຫ່າຫຼວງກໍທັ່ງເທລົງມາ, ສຽງດັງອ້າວຈົນມືດຟ້າມົວດິນ. ຊຸມຂອງນາງໝາຍໃຈທີ່ມີໃບຕອງ ແລະ ໃບຕາວຫຼາຍຊັ້ນກໍບໍ່ສາມາດສະກັດກັ້ນຝົນຫ່າໃຫຍ່ໄດ້. ທົ່ວຕົນຕົວຂອງນາງປຽກອືນໝົດ. ທັນໃດ ເຍຍເຈີແລ່ນໄປຍື່ນເສື້ອກັນຝົນ ແລະ ໝວກໃຫ້ນາງໝາຍໃຈ ແລ້ວແລ້ວກໍແລ່ນກັບຄືນໄປນັ່ງຊົ້ນຢູ່ບ່ອນເກົ່າ. ນາງໝາຍໃຈກວັກມືໃຫ້ທ້າວເຂົ້າໄປນັ່ງໃນຊຸມດ້ວຍກັນ, ແຕ່ທ້າວເຮັດຫູບໍ່ໄດ້ຍິນ. ຢູ່ໃນຊຸມສ່ອງອອກໄປ, ນາງແນມເຫັນເຍຍເຈີ ມືໜຶ່ງຈັບຕອງກ້ວຍທີ່ຖືກໝາກເຫັບຈິກຂາດໝຸ່ນ, ອີກມືໜຶ່ງກັ້ງໂກບແນມເບິ່ງຟ້າ, ພ້ອມທັງເອົາມືລູບນ້ຳຝົນເທິງໜ້າຜາກ. ທ້າວເຮັດຕາຫິບຫີ ເບິ່ງແລ້ວອົດສົງສານບໍ່ໄດ້. ທົ່ວຕົນໂຕຂອງທ້າວປຽກປານກັບໂຕນນ້ຳ, ເຄື່ອງນຸ່ງຂອງທ້າວຕິດເນື້ອຕິດໜັງ, ເປັນເຄື່ອງຊຸດທະຫານທີ່ມີຮອຍຕາບຫຼາຍປ່ອງ. ນາງໝາຍໃຈອົດບໍ່ໄດ້ກໍເລີຍຮ້ອງອອກໄປ, ເຍຍເຈີ ເຂົ້າມາລີ້ຝົນນຳກັນພີ້ແມ້, ເຈົ້າປຽກໝົດແລ້ວເດ. ແຕ່ເຍຍເຈີແກວ່ງຫົວລຶດໆ, ບໍ່ໄດ້ສົນໃຈກັບຄວາມເປັນຫ່ວງເປັນໃຍຂອງຝ່າຍກົງກັນຂ້າມ. ນາງໝາຍໃຈໄດ້ແຕ່ຄິດຢູ່ໃນໃຈວ່າ, ໂອ້ ອັນນີ້ເນາະ ເຂົາມັກເວົ້າກັນວ່າ ອັນໝາກຫົວໃຈຂອງຄົນເຜົ່າມົ້ງນີ້ ຖ້າໄດ້ອ້າປາກວ່າບໍ່ ແລ້ວແມ່ນບໍ່ມີວັນຄືນຄຳຢ່າງເດັດຂາດ. ຝົນຫ່າຫຼວງຢຸດເຊົາໄວວາ ຄືດຽວກັບເວລາມັນຕົກທຳອິດ. ທ້ອງຟ້າເລີ່ມມີສີຂຽວເປັນຍ່ານໆ. ເມກສີດຳໄດ້ມະຫັບມະຫາຍໄປ, ຍັງເຫຼືອແຕ່ຈຳພວກນົກນານາຊະນິດ ເລີ່ມບິນອອກມາເຈີດເວີນ ແລະ ສົ່ງສຽງຈິບຈ້າວຕາມປາຍໄມ້. ນາງໝາຍໃຈມົ້ນອອກຈາກຊຸມດ້ວຍຕົນໂຕທີ່ປຽກຄືກັນກັບເຍຍເຈີ. ນາງຍິ້ມໃສ່ເຍຍເຈີພ້ອມທັງເວົ້າວ່າ, ຂອບໃຈສະຫາຍຫຼາຍໆ. ເຍຍເຈີບໍ່ຕອບ, ມີແຕ່ບອກວ່າ, ເສັ້ນທາງຍັງຍາວໄກ, ກະລຸນາທົກບາດຍ່າງໄວໆແດ່. ສະຫາຍຍ່າງເອົາຊ້າໆແດ່, ເພາະຂ້ອຍນຳເຈົ້າບໍ່ທັນ, ໝາຍໃຈກ່າວເຕືອນ. ເຂົາທັງສອງພາກັນຍ່າງໄປໄດ້ປະມານ 1 ກິໂລແມັດ. ທັນໃດພວກເຂົາຕ້ອງຕື່ນຕົກໃຈ, ເພາະເບື້ອງໜ້າມີຫ້ວຍນ້ຳສາຍໜຶ່ງ ພວມສົ່ງສຽງຫຶມໆ ກັງວານໄປທົ່ວບໍລິເວນ, ເປັນສາຍນ້ຳທີ່ໄຫຼທັ່ງລົງມາຈາກເທິງພູ. ບັນດາໂງ່ນຫີນນ້ອຍໃຫຍ່ລຸຫຼັ່ງທັ່ງເທລົງມາ, ສົ່ງສຽງກຶກກ້ອງຈົນສະເນືອນໄປທົ່ວຂົງເຂດ. ໝາຍໃຈ ແລະ ເຍຍເຈີ ໜ້າມ້ານເຂົ້າກັບໝ້ອງ. ພວກເຂົາໄດ້ແຕ່ເຮັດຄໍຕົກ ແລະ ອຸກອັ່ງມະໂນ. ການທີ່ຈະລອຍຂ້າມແມ່ນບໍ່ມີທາງ, ເພາະຫີນຂະໜາດໃຫຍ່ກໍຍັງຈັ້ງບໍ່ຢູ່. ເວົ້າຫຍັງຕໍ່ກັບມະນຸດທຳມະດາຈະລອຍຂ້າມ. ອາກາດຊ້ຳມືດເຂົ້າ ມືດເຂົ້າ. ດວງຕາເວັນບໍ່ໄດ້ຖ້າໃຜ, ແຕ່ນີ້ໄປຫາບ້ານຫ້ວຍຫວາຍກໍຍັງ 10 ກິໂລແມັດ. ໃນສະພາບຈົນປັນຍາເຊັ່ນນີ້ ຜູ້ທີ່ອຸກອັ່ງໃຈທີ່ສຸດແມ່ນນາງໝາຍໃຈ. ແຕ່ທ້າວເຍຍເຈືອກໍຍິ່ງມີຄວາມກັງວົນກະວາຍ. ທ້າວມີໃບໜ້າມືດທະມຶນ ແລະ ຈົ່ມພຶມພຳຢູ່ຜູ້ດຽວ. ຂ້ອຍວ່າແລ້ວໃຫ້ຍ່າງໄວໆ, ບໍ່ຟັງຄວາມເຫັນບໍ່? ທຸກຢ່າງລົງເອີຍແບບນີ້. ໝາຍໃຈຖາມວ່າ ພວກເຮົາຈະເຮັດແນວໃດລະ? ຈະເຮັດແນວໃດ? ກໍມີແຕ່ລໍຖ້າໃຫ້ນ້ຳແຫ້ງລົງເທົ່ານັ້ນແຫຼ້ວ. ທົ່ວຂົງເຂດປ່າດົງເລີ່ມມີເງົາມືດເຂົ້າມາບົດບັງ. ເຢຍເຈີເຂົ້າປ່າຕັດເອົາໄມ້ກ້ອນໃບຕາວ ແລະ ຕອງກ້ວຍ ມາປຸກເປັນຕູບໝາເທິງ ພາຍຫຼັງມຸງ ແລະ ແອ້ມຮຽບຮ້ອຍແລ້ວ, ເຢຍເຈີໄປຊອກຂົນເອົາຂອນໄມ້ມາກອງໄວ້ ໄຄແຕ່ວ່າກັບເຫຼັກໄຟຂອງທ້າວບໍ່ຖືກປຽກຍ້ອນມີແຜ່ນຢາງຫໍ່. ສະນັ້ນ ເຄິ່ງຊົ່ວໂມງຕໍ່ມາ ພວກເຂົາກໍມີໄຟຝີງ. ພົກເຂົ້າທີ່ຖືມານຳນັ້ນ ບໍ່ເປັນເມັດເຂົ້າໜຽວ, ຫາກເປັນເຂົ້າຈານນ້ຳ. ກອງໄຟຫ້າໄດ້ເຮັດໃຫ້ເຄື່ອງຂອງໝາຍໃຈ ແລະ ເຢຍເຈືອຄ່ອຍໆລະເຫີຍອາຍ ແລະ ແຫ້ງໄປເທື່ອລະໜ້ອຍ. ເວລາຝີງໄຟນັ້ນ ໝາຍໃຈມັກຈະລັກຈອບເບິ່ງໃບໜ້າຂອງເຢຍເຈີ. ທ້າວມີດວງຕາດຳ ຄິ້ວດົກ ໃບໜ້າຮູບຫຼ່ຽມ ເຫຼົ່າຄີງຂອງທ້າວຕ່ຳເກິ່ງ ລ້ຳສັນຝາຕີນຂອງທ້າວໃຫຍ່ ແລະ ແປ. ໄລຍະຜ່ານມາ ເຖິງວ່າບຸກຄົນທັງສອງຢູ່ຮ່ວມກັນສຳນັກງານດຽວກັນ, ແຕ່ບໍ່ຄ່ອຍສະໜິດສະໜົມ ຍ້ອນໜ້າທີ່ການງານບໍ່ຄືກັນ. ຜູ້ໜຶ່ງເປັນນັກຮົບປ້ອງກັນ, ສ່ວນອີກຜູ້ໜຶ່ງເປັນພະນັກງານຂອງສະມາຄົມເພດຍິງ. ຕ່າງຝ່າຍຕ່າງເຮັດວຽກຂອງໃຜມັນຢ່າງເຂັ້ມງວດ. ຈຸດພິເສດຂອງເຢຍເຈີເປັນຄົນບໍ່ປາກ, ແຕ່ຕໍ່ກັບການງານ ເມື່ອຫາກໄດ້ແບ່ງປັນໜ້າທີ່ແລ້ວ ແມ່ນເຮັດສຳເລັດ, ເປັນຄົນມັກເອົາຈິງເອົາຈັງ. ທຸກເທື່ອທີ່ມີການສະຫຼຸບວຽກງານປະຈຳເດືອນ, ເຢຍເຈີມັກຈະຖືກໝູ່ເລືອກໃຫ້ເປັນບຸກຄົນທີ່ດີເດັ່ນປະເພດໜຶ່ງເລື້ອຍໆ. ການພົວພັນລະຫວ່າງຄົນກັບຄົນໃນສະໄໝຕໍ່ສູ້ກູ້ຊາດ, ທຸກຄົນມີສິດສະເໝີພາບ, ຊາຍກັບຍິງພົວພັນກັນສະຖານເພື່ອນສະຫາຍ, ບໍ່ເຄີຍມີກໍລະນີຄິດໃສ່ຮ້າຍກັນ, ເຊື່ອອົກເຊື່ອໃຈກັນເໝືອນພີ່ນ້ອງຮ່ວມອຸທອນ. ຖ້າບ່າວສາວຄູ່ໃດເກີດມີຄວາມຮັກມັກດ້ວຍຄວາມຊື່ສັດບໍລິສຸດແທ້ທັງສອງຝ່າຍ ກໍສະເໜີຂຶ້ນຫາການຈັດຕັ້ງຮັບຮູ້ ດ້ວຍການເຮັດຊີວະປະຫວັດຫຍໍ້ ແລະ ຄຳຮ້ອງຂໍສ້າງຄອບຄົວ. ຖ້າທາງການຈັດຕັ້ງຫາກເຫັນວ່າບ່າວສາວຄູ່ນັ້ນມີອາຍຸກະສຽນແລ້ວ, ມີເງື່ອນໄຂພຽງພໍ, ທາງການກໍຈະຈັດງານວິວາໃຫ້. ກົງກັນຂ້າມ, ຖ້າບ່າວສາວຄູ່ໃດຫາກບໍ່ປະຕິບັດຕາມລະບຽບວິໄນ, ສົມສູ່ກັນແບບລັບໆລີ້ໆ, ແນ່ນອນວ່າບ່າວສາວຄູ່ນັ້ນບໍ່ພຽງແຕ່ບໍ່ໄດ້ຮັບອະນຸມັດສ້າງຄອບຄົວນຳກັນ, ຫາກຍັງຖືກປະຕິບັດວິໄນໜັກອີກດ້ວຍ. ເມື່ອທົ່ວຕົນໂຕແຫ້ງ ແລະ ອົບອຸ່ນແລ້ວ, ເຢຍເຈີບອກໃຫ້ນາງໝາຍໃຈເຂົ້າໄປນອນຢູ່ໃນຕູບໝາເທິງ, ສ່ວນທ້າວເອງນອນລົງຂ້າງເຕົາໄຟ ອັນມີໃບຕາວເປັນສາດປູ, ມືກອດເຫຼົ່າປືນ ກາກບິນແໜ້ນ ທ່າມກາງສຽງນົກປີບປ້ອງຮ້ອງປົນກັບສຽງແມງໄມ້ປ່າດັງຄະນອງ. ດຶກດື່ນເຂົ້າມາເທົ່າໃດ ຄວາມງຽບສະຫງົບກໍຍິ່ງທະວີຄູນຂຶ້ນ. ນາງໝາຍໃຈນອນບໍ່ຄ່ອຍຫຼັບ ພິກຄີງໄປມາ ຄືຈັ່ງບໍ່ຄ່ອຍໝັ້ນໃຈກັບສິ່ງແວດລ້ອມ. ໄລຍະຜ່ານມາ ນາງເອງເຄີຍຮ່ວມເດີນທາງກັບເພດຊາຍສອງຕໍ່ສອງ ແຕ່ບໍ່ເຄີຍພົບສະພາບຄ້າງຄືນແບບນີ້ຈັກເທື່ອ. ໃຜເດນໍຈະໄປເຊື່ອຕໍ່ສິ່ງວັດຖຸມີວິນຍານ, ສິ່ງທີ່ມີຊີວິດ, ໂດຍສະເພາະແມ່ນມະນຸດ, ມະນຸດແທ້ໆ ຫາກບໍ່ແມ່ນດິນຈີ້ດິນຊີເມັນ. ນ້ຳມັນກັບໄຟຢູ່ຮ່ວມກັນຈະມີຫຍັງເກີດຂຶ້ນ? ແຕ່ໃນທີ່ນີ້ຂອງຄ່ຳຄືນນີ້ ນັກລົບປະຕິວັດທັງສອງພາກັນຄ້າງຄືນໃນປ່າເລິກ. ຜູ້ໜຶ່ງເປັນຍິງໂສດ, ຜູ້ໜຶ່ງເປັນຊາຍຊະກັນໜຸ່ມແໜ້ນ. ນາງແນມເຫັນເຢຍເຈີນອນສະແຄງມືກອດປືນ. ປາກົດວ່າດວງຕາຂອງທ້າວຫຼັບສະໜິດ. ທ້າວອາດຈະນອນຫຼັບອີ່ຫຼີ ເພາະຄວາມອິດເມື່ອຍຂອງການເດີນທາງມາຕະຫຼອດມື້. ແຕ່ແລ້ວບໍ່ພໍຄາວກໍເຫັນທ້າວລຸກຂຶ້ນມາ ສົ້ນດົ້ນຟືນ ພ້ອມທັງຈັບເອົາທ່ອນໄມ້ແຫ້ງຊ້ອນເຂົ້າໄປໃນກອງໄຟ. ທ້າວແນມພຸ້ນແນມພີ້ ແລ້ວໆ ກໍສືບຕໍ່ນັ່ງລົງເອົາຫຼັງອີງໃສ່ກະຕໍໄມ້ຂ້າງເຕົາໄຟ. ເບິ່ງແລ້ວ ນາງຮູ້ສຶກວ່າທ້າວຄົງຈະນອນບໍ່ຫຼັບເຊັ່ນກັນ ເພາະທ້າວເຮັດໜ້າທີ່ເປັນຄົນປ້ອງກັນທີ່ດີທີ່ສຸດຂອງຕົນ. ຄວາມເອັນດູສົງສານຂອງນາງຕໍ່ເຢຍເຈີໄດ້ເລີ່ມເກີດຂຶ້ນໃນຫົວໃຈຂອງນາງຢ່າງລັບໆ. ນັບແຕ່ບັດນັ້ນ ນາງຮ້ອງໃສ່ເຢຍເຈີ ເຈົ້ານອນພັກຜ່ອນຊະ ເພາະມື້ນີ້ເຈົ້າອິດເມື່ອຍຍ້ອນຂ້ອຍຫຼາຍ. ເຈົ້າຫາລະນອນໃຫ້ສະບາຍ, ຂ້ອຍນອນຍາມໃດກໍໄດ້. ທ້າວທັງເວົ້າທັງຊຸກດົ້ນຟືນເຂົ້າເຕົາໄຟ ທີ່ພວມມີກອງຖ່ານແດງຮຸ່ງ. ນາງໝາຍໃຈເຮັດຕິນອນຫຼັບ, ແຕ່ດວງຕາຂອງນາງຍັງຕິດຕາມເພື່ອນຊາຍລາວສູງ ດ້ວຍການພິນິດພິຈາລະນາຢູ່ໃນຫົວໃຈ. ແຕ່ແລ້ວນາງກໍຫຼັບມ້ອຍໄປຕາມສຽງກ້ອມຂອງນົກປີບປ່ອງ ແລະ ແມງໄມ້ປ່າ. ນາງໄດ້ສະເດີດຕື່ນຂຶ້ນໃນຕອນທ່ຽງຄືນ ຍ້ອນມີສຽງຮ້ອງຂອງສັດປ່າ ແປບ ແປບ ແປບ. ນາງຮູ້ສຶກຢ້ານວູບຂຶ້ນມາ ແລ້ວຟ້າວເຕັ້ນເຂົ້າໄປຢືນແປະຂ້າງທ້າວເຢຍເຈີ. ລຸກແມ້ສະຫາຍເຈີ, ເຈົ້າໄດ້ຍິນໂຕອີ່ຫຍັງຮ້ອງບໍ່? ເຢຍເຈີລຸກຂຶ້ນ ເມື່ອຮູ້ວ່າແມ່ນໂຕອີ່ຫຍັງຮ້ອງ, ທ້າວກໍຫົວຂຶ້ນ ແລະ ເວົ້າ, ບໍ່ຕ້ອງຢ້ານ, ມັນເປັນສຽງຮ້ອງຂອງຟານຕື່ນຂີ້ຊື່ໆ, ແຕ່ຂ້ອຍຮູ້ສຶກຢ້ານ. ນາງທັງເວົ້າ ທັງດຶງເອົາເສື້ອໃຫຍ່ອອກມາປົກຄີງ. ນອນຊາ, ບໍ່ຕ້ອງຢ້ານ, ຕາບໃດຂ້ອຍຍັງມີຊີວິດ, ເຈົ້າຈະປອດໄພທຸກຢ່າງ. ເຢຍເຈີທັງເວົ້າ ທັງລາກລູກປືນເຂົ້າລຳກ້ອງ, ພ້ອມຍ່າງໄປຈອບເບິ່ງທົ່ວບໍລິເວນອ້ອມແອ້ມ, ໝາຍໃຈກັບຄືນເຂົ້ານອນບ່ອນເດີມ. ແຕ່ເທື່ອນີ້ນາງບໍ່ຫຼັບງ່າຍ, ເພາະຍັງສົ່ງສາຍຕາມັດລີແກບຕິດຕາມເບິ່ງເຢຍເຈີ. ໂອ້ ການປະຕິວັດມາສ້າງອົບຮົມບົ່ມສອນຄົນໄດ້ດີປານນັ້ນ. ນາງໝາຍໃຈເລີ່ມມີຄວາມເຫຼື້ອມໃສໃນຕົວຂອງນັກຮົບຄົນນີ້. ນາງຮູ້ສຶກວ່າ ຄົນຜູ້ນີ້ຊ່າງສູງສົ່ງ ໜ້ານັບຖືແທ້. ເຊິ່ງໃນຍາມທຳມະດາ ຄົນທົ່ວໄປມັກຈະຖືວ່າ ຄົນຊົນເຜົ່າສ່ວນນ້ອຍທີ່ຂາດການສຶກສາ, ເປັນຄົນຕີນໃຫຍ່ທ້າຍເປ, ຮູ້ແຕ່ການອອກແຮງງານດ້ວຍຕີນມື. ຄວາມເປັນຈິງແລ້ວ, ຄົນປະເພດນີ້ຊ້ຳພັດເຕັມໄປດ້ວຍຄຸນສົມບັດ, ຄຸນນະທຳ, ມະໂນທຳ. ນາງມີຄວາມສົງສານ ແລະ ເຫັນອົກເຫັນໃຈ ແລະ ຮູ້ສຶກກິນແໜງແຄງໃຈທີ່ໃຫ້ຕົນເອງ ທີ່ມີຄວາມຫວາດລະແວງເຂົາເກີນໄປ. ຕອນຕົ້ນຂອງການເດີນທາງຮ່ວມກັນ, ນາງເປັນຝ່າຍສະແດງກິລິຍາແຂງກະດ້າງກັບເຂົາ, ບໍ່ຢາກເຊື່ອໃນເນື້ອແທ້ຂອງຊາຍຄົນນີ້. ຜ່ານຈາກແສງໄຟທີ່ຮຸ່ງສະຫວ່າງຂອງແປວໄຟ, ນາງແຍງເບິ່ງໃບໜ້າຂອງທ້າວຊົ່ວໄລຍະໜຶ່ງແລ້ວກໍຫຼັບໄປອີກ. ນາງໝາຍໃຈໄດ້ຕື່ນຂຶ້ນເປັນເທື່ອທີສອງ ຕອນຟ້າສະຫວ່າງແຈ້ງຂອງມື້ໃໝ່. ນາງເຫັນເຍຍເຈີຢືນໃນທ່າກຽມອອກເດີນທາງ. ພວກເຮົາໄປກັນເຖາະ, ນາງໝາຍໃຈງຶກຫົວ, ພ້ອມທັງສົ່ງຮອຍຍິ້ມໄປໃຫ້ເຍຍເຈີ. ທ້າວບໍ່ຍິ້ມຕອບ, ມີແຕ່ກົ້ມໜ້າເດີນທາງຕໍ່ໄປ. ທ່າມກາງສຽງຮ້ອງສົ່ງຂອງພວກກະຮອກ, ນົກ ແລະ ຝູງທະນີເທິງປາຍໄມ້. ນັບແຕ່ມື້ຮ່ວມເດີນທາງນຳກັນໃນຄັ້ງນັ້ນ, ນາງໝາຍໃຈໄດ້ກາຍເປັນເພື່ອນສະຫາຍທີ່ດີຂອງເຍຍເຈີ. ນາງໄດ້ຖັກແພມົນສີແດງຜືນໜຶ່ງ ມອບເປັນຂອງຂວັນໃຫ້ແກ່ເຍຍເຈີ. ແພມົນຜືນນັ້ນ ນາງແສ້ວດ້ວຍໄໝຄຳ ເປັນຮູບຫົວໃຈສອງໜ່ວຍຊ້ອນກັນ, ມີຕົວອັກສອນຮັກ. ໃນມື້ທີ່ນາງໝາຍໃຈມອບແພມົນນັ້ນ, ເຍຍເຈີໜ້າແດງ. ທ້າວມີກິລິຍາສັງເກດແບບເຂີນໆ ວາດໃດວາດໜຶ່ງ. ມັນເປັນກິລິຍາຂອງຊາຍທີ່ບໍ່ເຄີຍຜ່ານຄຳວ່າຮັກມາກ່ອນເລີຍ. ແຕ່ແລ້ວທ້າວກໍສາມາດລັ່ນປາກອອກມາວ່າ ຂອບໃຈ. ແລ້ວໆ ທ້າວກໍໄປເຮັດໜ້າທີ່ຂອງຕົນ. ທຸກເທື່ອທີ່ພົບພໍ້ກັນ, ໝາຍໃຈຢ່າງບັງເອີນ ຫຼື ແບບຕັ້ງໃຈກັບນາງໝາຍໃຈ, ທ້າວມັກຈະຫາທາງຫຼີກ ບໍ່ຢາກປະເຊີນໜ້າ, ເພາະຕົນເອງເປັນພຽງນັກຮົບປ້ອງກັນທຳມະດາຄົນໜຶ່ງ. ພາຍຫຼັງການລັດຖະປະຫານຂອງກອງທະຫານລາບອາກາດທີ 2 ຂອງກອງທັບແຫ່ງລາຊະອານາຈັກລາວ ໃນວັນທີ 9 ສິງຫາ ປີ 1960 ທີ່ນະຄອນຫຼວງວຽງຈັນ, ເຍຍເຈີ ພ້ອມອ້າຍນ້ອງປ້ອງກັນໝວດ 1 ຂອງແຂວງ ຖືກບັນຈຸເຂົ້າໄປປະຈຳການຢູ່ໃນກອງພັນ 500 ຂອງສະຫາຍສີທອງ ເພື່ອເດີນທາງເຂົ້າໄປສົມທົບກັບພວກລັດຖະປະຫານ ປົກປ້ອງນະຄອນຫຼວງວຽງຈັນ. ກ່ອນມື້ຈາກກັນ, ເຍຍເຈີໄດ້ເປັນເຈົ້າການຂໍພົບກັບໝາຍໃຈ. ເປັນເທື່ອທຳອິດທີ່ນາງໝາຍໃຈເຫັນໃບໜ້າຂອງເຍຍເຈີເສົ້າໝອງ. ທ້າວລົດສາຍຕາລົງຕ່ຳ ແລະ ເວົ້າຊ້າໆວ່າ, ຂ້ອຍຈະໄປຈາກເຈົ້າໄປແລ້ວ ແລະ ກໍບໍ່ຮູ້ວ່າຈະໄດ້ກັບຄືນມາເຫັນເຈົ້າຫຼືບໍ່. ຄວາມສັ່ງລາຂອງເຍຍເຈີເຮັດໃຫ້ກະທົບເຖິງຫົວໃຈຂອງນາງເປັນຢ່າງຍິ່ງ. ມັນເໝືອນເຂັມແທງເຂົ້າໃນຫົວໃຈ. ນາງຟ້າວເອົາອົ້ງມືງຸ້ມປາກຂອງທ້າວ ແລະ ກ່າວ, ເຈົ້າຢ່າເວົ້າສິ່ງທີ່ບໍ່ເປັນມຸງຄຸນແນວນັ້ນ. ຂ້ອຍຈະຄອຍຖ້າເຈົ້າຢູ່ທີ່ນີ້ ຫຼື ອາດພົບກັນຢູ່ວຽງຈັນ. ນາງໝາຍໃຈຫາກເວົ້າຈັ່ງຊັ້ນລະ, ແຕ່ໃນຫ້ວງນຶກແທ້ຂອງນາງກໍຮູ້ສຶກຢ້ານກົວຕໍ່ການຈາກໄປຂອງທ້າວ. ໝົດຕອນເຊົ້າຂອງມື້ນັ້ນເປັນວັນເສົາ, ເຂົາທັງສອງໄດ້ມີເວລາໄຂຄວາມໃນໃຈສູ່ກັນຟັງ. ເຂົາກ້າຫານເວົ້າເຖິງອະນາຄົດ ທີ່ເຂົາຕ້ອງການ. ກ່ອນຈະອອກເດີນທາງ, ເຢຍເຈີໄດ້ມອບມີດຄູ່ຊີບທີ່ມີຄົມເປັນເງົາຂຽວ ຄືປີກແມງພູ່ ໃຫ້ນາງໝາຍໃຈ. ຂໍໃຫ້ເຈົ້າເກັບມ້ຽນມີດດວງນີ້ໄວ້ປ້ອງກັນຕົວ. ມີດດວງນີ້ຈະເປັນຜູ້ຕາງໜ້າຂ້ອຍເພື່ອຄວາມປອດໄພຂອງເຈົ້າ. ວິນາທີແຫ່ງຄວາມອາໄລອາວອນດັ່ງກ່າວ ເປັນທຳອິດທີ່ເບົ້າຕາຂອງນາງໝາຍໃຈມີຢາດນ້ຳໃສໆໄຫຼອອກມາອາບແກ້ມ. ເຢຍເຈີຈົກເອົາແພມົນອອກມາເຊັດນ້ຳຕາໃຫ້ນາງຢ່າງແຜ່ວເບົາ. ນາງຮູ້ສຶກລະອາຍໃຈທີ່ຕົນເອງເຮັດໃຫ້ເຢຍເຈີເຫັນຄວາມອ່ອນແອຂອງຕົນ. ຄວາມຈິງແລ້ວ ນາງບໍ່ຄວນໃຫ້ທ້າວເຫັນນ້ຳຕາຂອງຕົນເອງ ກ່ອນທ້າວຈະອອກເດີນທາງໄປປະຕິບັດໜ້າທີ່. ເຢຍເຈີຈາກໄປໄດ້ 2 ເດືອນປາຍ. ເດືອນທີ 3 ນາງໄດ້ຍິນຂ່າວມາວ່າ ຈາກແນວໜ້າວ່າ ສະຫາຍເຈີ ລູກຜູ້ປະເສີດຂອງຊົນເຜົ່າມົ້ງ ໄດ້ຖືກເສຍສະຫຼະຊີວິດໃນບັ້ນຮົບປ້ອງກັນນະຄອນຫຼວງວຽງຈັນ. ກ່ອນຈະຂາດໃຈ, ທ້າວທັນໄດ້ສັ່ງຄວາມນຳເພື່ອນທາງຂ້າງວ່າ ຢ່າລືມສົ່ງຂ່າວໃຫ້ໝາຍໃຈ. ເຢຍເຈີຂໍພົບກັບໝາຍໃຈໃນຊາດໜ້າ. ເຢຍເຈີເສຍສະຫຼະໃນມື້ວັນທີ 13 ທັນວາ ປີ 1960 ທີ່ສາລາກົກຕານ ນະຄອນຫຼວງວຽງຈັນ.